ເຫັນບໍ່? ຄຳອ້ວນບຸບຜາໄປລາຍງານສຸວັນນະພູມາວ່າ ເຮົາຖືອາວຸດນີ້ບໍ່ມີຄວາມຈຳເປັນດອກ, ດຽວນີ້ບ້ານເມືອງເຮົາສະຫງົບແລ້ວ. ບ້ານເມືອງເຮົາສະຫງົບແລ້ວ ບໍ່ຈຳເປັນຕ້ອງມີອາວຸດ, ປົດອາວຸດ. ພວກທ່ານຈັ່ງເຫັນໃນວິດີໂອທະຫານນັ້ນຂົນອາວຸດໄປມອບຢູ່ໂພນເຄັງ ກອງເຈັ່ງເພັງຢູ່ຫັ້ນນະ. ເອົາອາວຸດໄປໄວ້ຫັ້ນກອງເຈັ່ງເພັງຢູ່. ທະຫານປົດອາວຸດ. ທະຫານພວກຝ່າຍຂວານີ້ເຂັ້ມແຂງ, ຮ່າງກາຍກຳຍຳ ແລະ ກໍໄດ້ຄຸນນະພາບ, ມີການສຶກສາ. ທະຫານປະຕິວັດກະໝວກແງບຕະເຊາະແຕະແຊະຢູ່ໃນຫັ້ນແຫຼະ. ແຕ່ວ່າທາງຫຼັງຂອງເຂົາແມ່ນແກວ, ທາງຫຼັງຂອງເຂົາແມ່ນເຈັກ, ທາງຫຼັງຂອງເຂົາແມ່ນຣັດເຊຍ, ແມ່ນໂຊວຽດ. ອັນນີ້ແຫຼະພີ່ນ້ອງ, ພວກນັ້ນນະມັນທຸ່ມເທໃຫ້ ເງິນໃຫ້ ອາວຸດໃຫ້. ບາດນີ້ຄົນລາວເຮົາບໍ່ເກັ່ງບໍ່ພີ່ນ້ອງ? ຄົນລາວເຮົາບໍ່ເກັ່ງບໍ່? ຄົນລາວເຮົາກໍເກັ່ງ, ແຕ່ວ່າບໍ່ມີໃຜຊ່ວຍເຫຼືອ. ບໍ່ມີໃຜຊ່ວຍເຫຼືອ, ຊ່ວຍເຫຼືອແຕ່ບໍ່ໃຫ້ແຂງ. ໃຫ້ພໍເປັນເຄື່ອງມືຕໍ່ລອງ, ໃຫ້ພໍເພື່ອເປັນກັນຊົນ. ນີ້ແຫຼະ. ດັ່ງນັ້ນລູກຫຼານເຮົາຕ້ອງເຂົ້າໃຈເດີ. ແລ້ວລາວແດງປານໃດມີໃຜຊ່ວຍເຫຼືອ? ລາວແດງມັນມີແກວ, ລາວແດງມັນມີຈີນ, ລາວແດງມັນມີໂຊວຽດ. ຝ່າຍເຮົານີ້ໃຜຊ່ວຍເຫຼືອ? ບໍ່ມີ. ຕ່າງປະເທດກໍບໍ່ມີໃຫ້ການຊ່ວຍເຫຼືອ. ແລ້ວມັນຊິເປັນໄປໄດ້ບໍ່ລະ? ກໍມີທາງດຽວ, ຖ້າມັນເກີດສົງຄາມໂລກຄັ້ງທີສອງ ພວກເຮົາລຸກຂຶ້ນ, ຄັ້ງທີສາມ. ເຂົາຕັ້ງລາວແດງກອງທັບ ບໍ່, ເຂົາບໍ່ໄດ້ຕັ້ງປະສົມເດ້, ບໍ່ມີກອງທັບ, ບໍ່ໄດ້ປະສົມກັນເດ້, ມີແຕ່ຕຳຫຼວດປະສົມຊື່ໆ. 1973 1973 ເດີ. ເຂົາປະສົມກັນເພື່ອວ່າຮັກສາຄວາມສະຫງົບຊື່ໆ, ແຕ່ເຂົາບໍ່ໄດ້ປະສົມກອງທັບເດ້. ກອງທັບນີ້ປົດສະຫຼາຍລົງ. ສຸວັນນະພູມາ ສຸພານຸວົງ ເປັນຜູ້ສະຫຼາຍກອງທັບ ກັບຄຳອ້ວນບຸບຜາ ເປັນຜູ້ສະຫຼາຍກອງທັບລາວ. ແລ້ວພວກແກວມັນກໍສອດເຂົ້າມາເດ້ບາດນີ້, ສົ່ງທະຫານແກວເຂົ້າມາພູເຂົາຄວາຍສອງກອງພົນ, ສົ່ງເຂົ້າຫຼວງພະບາງສອງກອງພົນ, ສົ່ງເຂົ້າປາກຊີສອງກອງພົນ, ສົ່ງເຂົ້າສະຫວັນນະເຂດສອງກອງພົນ, ປິດລ້ອມໄວ້ທົ່ວປະເທດລາວບາດນີ້. ແຕ່ສຸວັນນະພູມາບໍ່ປະທ້ວງ, ສຸວັນນະພູມາບໍ່ປະທ້ວງ, ບໍ່ປະທ້ວງເລື່ອງສັນຍາ. ທະຫານສະຫວັນນະເຂດນີ້ ພໍ່ຂອງລຸງເປັນຜູ້ກຳກັບຊາຍແດນເນາະ, ເປັນຜູ້ກວດກາຊາຍແດນກັບອາເມລິກາ. ມີອາເມລິກາ ກໍແມ່ນອາເມລິກາແບບທີ່ວ່າເຂົາສົ່ງມາສັງເກດການຫັ້ນແຫຼະ, ມີຍົນເຮລິຄອບເຕີໄປກວດຢູ່ດົງເຫັນພະລານ ເທົ່ານັ້ນ. ໄປກວດເຫັນ ທະຫານເຂົາບໍ່ພໍໃຈການລ້ຳແດນເຂົ້າມາຈາກພວກຫວຽດນາມ, ພວກຄອມມິວນິດ ຍ້າຍຊາຍແດນເຂົ້າມາຈາກເລື້ອຍໆ ຈາກເມືອງພີນເຊໂປນເຂົ້າມາຫັ້ນນະ, ແຖວຈາກພຸ້ນແຫຼະ ແຖວມັນຍ້າຍເຂົ້າມາວ່າຊັ້ນໄປ. ມັນເຂົ້າມາແຕ່ບ້ານທີ່ເຄີຍເຮົາຢູ່ແຕ່ກ່ອນ, ທະຫານເຮົາ ກອງຮ້ອຍເຮົາຢູ່ແຕ່ກ່ອນ, ມັນຫຍັບເຂົ້າມາ ຫຍັບເຂົ້າມາ, ເຂົາຕີ ຕີພວກປະຕິວັດນີ້ນະ. ຕີແລ້ວກໍແຕກ. ພວກປະຕິວັດແຕກ ມັນກໍໂວຍວາຍ, ມັນກໍສົ່ງຈົດໝາຍໄປຫາສຸພັນນະວົງ, ສົ່ງຈົດໝາຍໄປຫາແກວມັນຫັ້ນແຫຼະ, ກຳມະການສາກົນຫັ້ນແຫຼະ. ພວກນັ້ນກໍວ່າ ຈັກຜູ້ໃດລຸກລະເມີດ, ຈັກຜູ້ໃດລຸກລະເມີດ ວ່າຊັ້ນເດ້ ບາດນີ້ນະ. ເອົ້າ ເຂົ້າມາໄດ້ຈັ່ງໃດໝານີ້? ໂທດ ໝານ້ອຍມັນເຂົ້າມາ ມັນລັດເຂົ້າມາ. ສຸດທ້າຍແລ້ວ ມັນເປັນເຄື່ອງມືເຂົາໝົດ. ມັນຂີ້ຕົວະນັ້ນແຫຼະ. ພວກ ICC ກໍໄປກວດ, ມັນກໍຍິງຍົນ ICC ຕົກ. ICC ກໍເປັນກຳມະການ, ກໍມີການາດາ, ມີອິນເດຍ, ມີໂປແລນ, ສາມປະເທດນີ້ເປັນກຳມະການກາງ. ບັດນີ້ອິນເດຍ ມັນກໍອຽງຄອມມິວນິດຢູ່ແລ້ວ ອິນເດຍ. ອຽງພວກຜະເດັດການຢູ່ແລ້ວ ອິນເດຍ. ໂປແລນກໍເປັນພວກຄອມມິວນິດຢູ່ແລ້ວຄາວນັ້ນ. ການາດາກໍອຽງຊ້າຍຄາວນັ້ນ. ສະໄໝຕຣູໂດ ລັດຖະບານການາດາອຽງຊ້າຍ ໂປຣກິວບາ ຢາກເປັນຄອມມິວນິດ ເກືອບເປັນຄອມມິວນິດໄດ໋ ໃນການາດານີ້ກໍໄດ້ ເກືອບໄດ໋. ມັນກໍເລີຍບໍ່ມີຜູ້ໃດເອົາຈິງເອົາຈັງ ມີແຕ່ຢາກໃຫ້ພວກຄອມມິວນິດຊະນະ. ເຫັນບໍ່? ເພາະວ່າລັດຖະບານຕຣູໂດໃນຄາວນັ້ນ ລັດຖະບານການາດາໃນຄາວນັ້ນ ອຽງໄປທາງຄອມມິວນິດ. ຕຣູໂດນີ້ຫົວຊ້າຍຈັດວ່າຊັ້ນໄປ. ເກີດເປັນພວກຄອມມິວນິດເຄື່ອນໄຫວໃນການາດານີ້ ຢາກແຍກປະເທດກໍແມ່ນພວກນັ້ນແຫຼະ. ດັ່ງນັ້ນມັນຈະເປັນແບບນີ້. ແມ່ນແລ້ວ ສະໄໝນັ້ນເປັນແບບນັ້ນ. ແປວ່າຄອມມິວນິດຕອນນັ້ນໃຊ້ຄວາມໂຄສະນາເດ ເຂົາໂຄສະນາບໍ່ຢຸດບໍ່ເຊົາເດ. ເຫັນບໍ່? ເກືອບຊິກືນຮອດປະເທດໄທພຸ້ນນະ. ປະເທດໄທນີ້ຂະບວນການນັກສຶກສາກໍຊິລົ້ມປະເທດໄທ ຊິລົ້ມລະບອບການປົກຄອງພຸ້ນໃດ໋. ລຸງຍັງເປັນບ່າວຢູ່ເດ ຄາວນັ້ນເຫັນກັບຕານີ້ ກໍໄປເບິ່ງເດ. ດັ່ງນັ້ນຈອມພົນຖະໜອມກັບຈອມອີ່ຫຍັງແຫຼະ ຈອມພົນຖະໜອມສັ່ງຍົນຂຶ້ນຍິງພວກນັກສຶກສາຕາຍເປັນຫຼາຍຮ້ອຍເດ. ທະຫານຈັດການ ເມືອງໄທຈັ່ງບໍ່ລົ້ມເດ້. ຄັນຊັ້ນເມືອງໄທກໍເສັດ ເສັດຄືກັນໄດ໋ພີ່ນ້ອງເອີຍ. ບໍ່ແມ່ນທຳມະດາເດ້. ປະເທດໄທກໍວຸ້ນ ພວກຄອມມິວນິດກໍເຕັມເບິດໃນຄາວນັ້ນນະ. ອັນນີ້ແຫຼະ ເລື່ອງຂອງມັນບໍ່ແມ່ນທຳມະດາພີ່ນ້ອງ. ເຂົາແຊກແຊງໃນເອເຊຍນີ້ ຄອມມິວນິດຄິດຄົ້ນຢາກຄອງໂລກເສລີນີ້ ມີແຕ່ຫາທາງຕົວະຫຼອກລວງຊາວບ້ານ ກໍແມ່ນອັນນີ້ແຫຼະພີ່ນ້ອງ. ຄົນກໍຫູເບົາເອົາງ່າຍເດ້ ຄົນເຮົານະ. ໃນທີ່ສຸດພີ່ນ້ອງ ປະເທດໄທບໍ່ເປັນຫຍັງ. ແຂວງເກເບັກກໍເບິດແລ້ວ ຄອມມິວນິດນີ້ບໍ່ມີແລ້ວ ບໍ່ເອົາແລ້ວ ບໍ່ເອົາແລ້ວຄົນເກເບັກດຽວນີ້ນະ. ເພາະອົບພະຍົບມາຈາກປະເທດຄອມມິວນິດຫຼາຍ ແລ້ວເຂົາກໍເວົ້າສູ່ຟັງ ຂະເໝນກໍເວົ້າ ລາວກໍເວົ້າ ຂ້າພະເຈົ້າເອງໄປບ່ອນໃດກໍເວົ້າເລື່ອງຕ້ານຄອມມິວນິດນີ້ນະ ໃຫ້ເຂົາຟັງ. ທຳອິດເຂົາບໍ່ເຊື່ອໃດ໋ ດຽວນີ້ເຂົາເລີ່ມເຊື່ອເບິດແລ້ວ ເຂົາບໍ່ເອົາແລ້ວຄອມມິວນິດ ບໍ່ມີແລ້ວ ກາກ່ຽວຄ້ອນຕີບໍ່ມີແລ້ວ. ແມ້ແຕ່ໃນກຳມະກອນກຳມະບານດຽວນີ້ກໍບໍ່ມີແລ້ວ ກາກ່ຽວຄ້ອນຕີບໍ່ມີ. ແຕ່ກີ້ນີ້ ໂອ້ຍ ຄັນປະທ້ວງຍາມໃດມີກາກ່ຽວຄ້ອນຕີ ຕິດຕາມໂຮງຮຽນໂຮງໝໍເບິດແລ້ວ ມັນໄປຕິດນະ. ດຽວນີ້ຕາຍເບິດແລ້ວພວກຄອມມິວນິດນີ້ນະ. ຄອມມິວນິດຢູ່ນີ້ກໍຕາຍເບິດແລ້ວ ເຖົ້າເບິດແລ້ວ ເຊົາແລ້ວ. ແລະເຂົາກໍເຫັນກຳແພງເບີລິນລົງ ເຂົາກໍເຫັນລະ ປະເທດຢູໂຣບລົ້ມສະຫຼາຍ. ຍ້ອນສຸວັນນະພູມມາບໍ່ເຊື່ອນາຍພົນວັງປາວ ແມ່ນ ກໍບໍ່ແມ່ນແຕ່ນາຍພົນວັງປາວດອກຕໍ່ຕ້ານຄອມມິວນິດຫັ້ນນະ. ນາຍພົນວັງປາວກໍເປັນຜູ້ໜຶ່ງ ແຕ່ກຳລັງພີ່ນ້ອງມົ້ງກໍບໍ່ຫຼາຍເທົ່າກຳລັງລາວ ເລື່ອງຂອງມັນຫັ້ນນະ. ທຸກເທື່ອທີ່ນາຍພົນວັງປາວຢາກຕໍ່ຕ້ານຄອມມິວນິດນີ້ ຕ້ອງຂໍທະຫານແຂວງສະຫວັນນະເຂດຂຶ້ນໄປຊ່ອຍໃດ໋ ໄປປົກປ້ອງຊຳເໜືອຊຽງຂວາງນັ້ນ. ພໍ່ລຸງນີ້ຢູ່ທົ່ງໄຫຫີນນະ ເຮົາບໍ່ມີລົດຖັງລົດຊາໃດ໋ ຄາວນັ້ນໃດ໋ ເຮົາບໍ່ໄດ້ມີໃດ໋ ເພາະວ່າເພິ່ນບໍ່ຊື້ອາວຸດໃດ໋. ອາເມລິກາໃຫ້ປືນກໍໃຫ້ປືນຄາບາຍ ປືນພູສິກະລັງ ຄາວນັ້ນບໍ່ໄດ້ມີໄປສັງໃດ. M16 ນີ້ກໍໄດ້ແຕ່ໜອງສະພັງ ພວກທະຫານອັນນ່າ ຮັບຈ້າງຂອງອາເມລິກາທີ່ເຂົາຊ່ອຍຕໍ່ຕ້ານໄວ້ຫັ້ນແຫຼະ ທີ່ເຂົາ ລາຊະການລັບຂອງເຂົາຊ່ວຍຫັ້ນແຫຼະ ມີເທົ່ານັ້ນ. ແຕ່ວ່າບໍ່ໄດ້ມີປືນທັນສະໄໝໃດ ເອົາປືນອັນນ່າ ແອມເດີ ແອມອອງ ໄປສູ້ຮົບສົງຄາມ ປືນສົງຄາມໂລກຄັ້ງທີ 2 ພຸ້ນ ມັນຊິທັນບໍ່? ອັນໜຶ່ງລະປືນອາກາ ແຕ່ປານນັ້ນເຮົາຍັງສູ້ໄຫວ ເຮົາຍັງຢັນໄວ້ໄດ້ ຄິດເອົານີ້ແມ ເພາະທະຫານໜອງສະພັງ ທະຫານຫຼັກ 26 ຂຶ້ນໄປຕີຊ່ອຍ. ນີ້ແຫຼະ ສຸພັນນະວົງກໍຫຼົງນ້ອງຊາຍໂຕເອງນັ້ນແຫຼະ ວ່າ ຄັນເຂົ້າມາໃນເມືອງແລ້ວ ອ້າຍກໍຊິໄດ້ເປັນຜູ້ໃຫຍ່ແຫຼະ ໄດ້ເປັນເຈົ້າເປັນນາຍຄືເກົ່າ ເປັນຜູ້ໃຫຍ່ເມືອງສູງ ເປັນສະພາຄວາມໝັ້ນຄົງ ເປັນປະທານປະເທດ. ສຸພັນນະວົງກໍເວົ້າກັບອ້າຍຕອນນັ້ນ ກໍຕົກລົງແຫຼະ. ຕອນນັ້ນກໍມີພູມີ ວົງວິຈິດ ມີເດືອນ ສຸນນະ ມີອັນນ່າ ຫຼາຍແລ້ວ ພວກລູກນ້ອງສຸພັນນະວົງຄາວນັ້ນ. ແຕ່ວ່າ ພວກຄົນລາວເຮົານັກສຶກສາບາດນີ້ ນັກສຶກສາລຸ້ນລຸງນີ້ນະ ຫຼາຍຄົນກໍໄປເຊື່ອເຂົາເດ້ ເພາະໄປເບິ່ງປຶ້ມຫົວແດງຫັ້ນນະ ໄປອ່ານປຶ້ມແດງເຂົານະ. ໝູ່ຂອງລຸງນີ້ຄ້ອຍຕາມເບິດເດ້ ຄ້ອຍຕາມຄອມມິວນິດ ແລ້ວກໍໄປຟັງເຂົາເປົ່າປິວເດ້. ທີ່ຈິງແລ້ວມັນບໍ່ມີຮອດອັນນະ ບໍ່ທັນສະໄໝຄືຄູ່ມື້ນີ້ນະ ເລື່ອງການສື່ສານຫັ້ນນະ ແຕ່ວ່າປາກຕໍ່ປາກເດ້ ເຂົາໃຊ້ຄາວນັ້ນເດ້ ລູກຫຼານນີ້ຟັງດີໆເດ້. ເຂົາໄປບອກ ຄວາມເວົ້າຂອງເຂົາແນວໃດ? ໂອ້ຍ ເອົາຄວາມຊ່າວ່າຊັ້ນໄປເປັນການໂຄສະນາ. ຈິດຕະວິທະຍາຂອງເຂົາ ເຂົາໃຊ້ແບບນີ້ລູກຫຼານ. ເຂົາໄປບອກ ຂ້ອຍໄປເຫັນນັ້ນ ຄອມມິວນິດ ພວກອ້າຍນ້ອງເຂົ້າມານັ້ນນະ ມັນເວົ້າຊວນເຊື່ອ ມັນຫາວິທີຈູງໃຈໄດ໋. ໂອ້ຍ ເຂົາລະດີ ດີວ່າຊັ້ນ. ມັນໄປຮອດບ່ອນໃດນີ້ນະ ຊ່ອຍປະຊາຊົນແທ້ໆໄດ໋ ພວກກັນປະຕິວັດນີ້ນະ. ກ່ຽວເຂົ້າກ່ຽວນ້ຳຊ່ອຍປະຊາຊົນໄດ໋. ປຸກເຮືອນ ມຸງຫຼັງຄາ ມານອນບ້ານໃດຊ່ອຍບ້ານນັ້ນ ອອກແຮງດຸໝັ່ນໄດ໋. ໂອ້ຍ ເຮົາຢາກໄດ້ທະຫານແບບນີ້ເດ້ ເພິ່ນວ່າເດ້ ພວກປະຊາຊົນກໍໄດ້. ດັ່ງນັ້ນເຂົາມາເພິ່ນກໍຕ້ອນຮັບຂັບສູ່ຢ່າງດີ ຂ້າເປັດຂ້າໄກ່ໃຫ້ເຂົາກິນ ໃຫ້ເຂົານອນເຮືອນໄດ໋. ດັ່ງນັ້ນແຫຼະ ຄັນເຂົາໄດ້ເຂົ້າມາເຖິງຈັ່ງຊັ້ນແລ້ວ ມັນກໍຊ່າອີກບາດນີ້. ໄທບ້ານໜອງບົກ ໜອງບົກນີ້ກໍປະຕິວັດໃຫຍ່ແຫຼະ ບ້ານໜອງບົກ ຟັງເອົາເດີ. ຄົນບ້ານໜອງບົກນັ້ນໄປນຳເຂົາເບິດໄດ໋ ຄາວນັ້ນນະ. ມີແຕ່ກະແຕ ແລະ ໝູ່ພວກຂ້ອຍນີ້ບໍ່ເອົານຳນະ. ນັກຮ້ອງນາຍກະແຕຫັ້ນເດີ ລາວບໍ່ເອົານຳອັນນີ້ນະ. ລາວຕູນ ກະແຕນີ້ລາວບໍ່ເອົາ ລາວສູ້. ແລ້ວກໍມີໃຜ ມີກີຖົມ ຄົນໜອງບົກ ຄົນແຖວນີ້ນະ ສູ້ໄດ໋. ເຂົາເຈົ້າກຳອາວຸດສູ້ເດ້ ຄົນພວກນີ້ນະ. ມີຍານາງເວດ ຄົນທ່າແຂກ ຈັບປືນສູ້ເບິດແຫຼະພວກນີ້ນະ. ໂຕນເຂົ້າມາຝັ່ງໄທເບິດພວກນີ້ນະ ຈັບປືນຕໍ່ສູ້. ສີຍອນ ກີຖົມ ແມ່ນເບິດແຫຼະ ມາຈັບປືນຕໍ່ສູ້. ແຕ່ວ່າມັນເວົ້າໂຄສະນາວ່າຈັ່ງໃດພີ່ນ້ອງ? ມັນເຮັດໃຫ້ຄົນ ປະຊາຊົນທີ່ບໍ່ໄດ້ມີການສຶກສາຫັ້ນນະ ທີ່ຫູເບົາເອົາງ່າຍນະ. ຄົນລາວເຮົານີ້ ຄົນບໍ່ມີການສຶກສາຫັ້ນ ມັນມີ 60 ເປີເຊັນພຸ້ນໃດ໋. ຄົນໄດ້ຮ່ຳໄດ້ຮຽນມີແຕ່ 40 ເປີເຊັນໃນຄາວນັ້ນນະ. ເປັນຄົນທຳມະດານີ້ນະ ຕາມຊາວບ້ານຊາວເມືອງ ກໍເລີຍເຊື່ອງ່າຍ. ມັນເຊື່ອງ່າຍຢູ່ບ່ອນໃດ? ເຂົາຊິມເປົ່າຫູເດ້ ລິງນ້ອຍ. ເຂົາໃຊ້ປາກຕໍ່ປາກເດ້. ເຂົາວ່າຈັ່ງໃດ? ໂອ້ຍ ລຸງກໍເປັນນາຍໝໍເນາະ ເຂົາເວົ້າຈັ່ງຊີ້ເດ້. ຢາອ້າຍນ້ອງຫັ້ນດີແທ້ໆ ຢາພວກປະຕິວັດ. ບາຍເດີ ແພນເດີ. ຢາອ້າຍນ້ອງດີທີ່ສຸດເດ້ວ່າຊັ້ນ. ເອົາ ດີແນວໃດ? ມັນສີດໃສ່ເຂັມດຽວນີ້ນະ ດີໂລດ. ຈະເປັນພະຍາດຫຍັງກໍດີເບິດວ່າຊັ້ນ. ຄົນກໍມັກແລ້ວໃດ໋. ໄດ້ຍິນຜູ້ນັ້ນເວົ້າກໍເວົ້າຕໍ່ ເບິດບ້ານຢາກເວົ້າຄຳດຽວກັນ. ເຮົາໄປໄດ້ຍິນ ລຸງໄປບ້ານນັ້ນ ໄປສີດຢາໃຫ້ພີ່ນ້ອງເນາະ. ໂອ້ຍ ຢາພວກພະລາຊະຈັກລາວເຮົານີ້ ບໍ່ທໍ່ຢາອ້າຍນ້ອງດອກວ່າຊັ້ນ. ມື້ໜ້າລະຂ້າພະເຈົ້າລະໄປຈອບເບິ່ງບັກນັ້ນ ບັກທີ່ວ່າມັນເປັນຄອມມິວນິດຫັ້ນນະ. ມັນບໍ່ໄດ້ເປັນນາຍໝໍດອກບັກນັ້ນ. ເຂົາເອີ້ນໝໍຢາຫຍັງເກາະ ຢາເຖື່ອນວ່າຊັ້ນໄປ. ມັນຮູ້ພໍແຕ່ອ່ານເປັນ ແຕ່ເຂົາຝຶກມັນເລັກໆນ້ອຍໆ ສີດຢາ ມັນບໍ່ໄດ້ເປັນໝໍ. ຂ້າພະເຈົ້າໄປເບິ່ງມັນ ວິທີມັນໃສ່ຫັ້ນນະ ມັນສັກຢາໃຫ້ເຂົານະ ໝໍຢາເຖື່ອນຫັ້ນແຫຼະ. ມັນເອົາຢາ B12 ນີ້ນະ ປົນໃສ່ນ້ຳມັນ ກລູໂກສ ນ້ຳເຊໂຣມນີ້ນະ 1000 ລິດຫັ້ນນະ ຫຼອດດຽວ B12 ຫຼອດດຽວ ປະສົມໃສ່ກລູໂກສ ໃສ່ມັນເຫຼືອງແລ້ວ ມັນກະດູດເອົາໃນສະແລັງອັນນັ້ນລະໄປສີດຄົນນະ. ຜູ້ໃດມາກະສີດໃຫ້ເບິດ ມາ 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 ຢານີ້ມີແຮງ ມັນເວົ້າ ຢານີ້ດີທຸກພະຍາດ ວິຕາມິນ B12 ບີດູສ ສີດສັກເຂົ້າໄປ ປົນນ້ຳທະເລກວດໜຶ່ງກ່ອງດຽວ ນ້ຳທະເລກ່ອງນັ້ນເອົາໄປສີດເປັນຮ້ອຍໆຄົນ. ສີດມັນກະສີດໃສ່ແຂນນີ້ແຫຼະ ໃສ່ຊູກູຕາເນຢູ່ນີ້ ເຂົ້ານີ້. ມັນເອົານ້ຳທະເລເຂົ້າ